ເອົາ ມື້ນີ້ເນາະ ບ່າວຊີກະຊິໄດ້ ອັນນີ້ອັບເດດໃໝ່ເນາະ ກະຊິໄດ້ພາພີ່ພານ້ອງໄປຢາມມອງເນາະ ມອງທີ່ເຮົາໃສ່ແລງວານນີ້ພີ່ນ້ອງເນາະ ມາລຸ້ນມາເບິ່ງນຳກັນພີ່ນ້ອງວ່າຊິໝານຫຼືບໍ່ເນາະ. ອຸ້ຍ ໝານຄັກພີ່ນ້ອງ. ຕອນນີ້ບ່າວຊີກັບ ອັນນີ້ນ້ອງຊາຍເລິກເນາະ ກະຊິໄດ້ໄປຢາມມອງເນາະ ຢາມມອງຕອນເຊົ້າພີ່ນ້ອງເນາະ ບໍ່ຮູ້ວ່າຊິໝານຫຼືບໍ່ພີ່ນ້ອງເອີຍ ໄປນຳກັນເນາະ ໄປຕິດຕາມ ໄປຮັບຊົມ ໄປເບິ່ງນຳກັນເດີ. ເອົາ ກາບສະບາຍດີ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າພີ່ນ້ອງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເນາະ ທີ່ເຂົ້າມາຮັບຊົມ ແລະ ມາຕິດຕາມທາງຊ່ອງຢູທູບ ບ່າວຊີຊົນບົດລາວເນາະ. ເອົາ ມື້ນີ້ເນາະ ບ່າວຊີກະຊິໄດ້ ອັນນີ້ອັບເດດໃໝ່ເນາະ ກະຊິໄດ້ພາພີ່ພານ້ອງໄປຢາມມອງເນາະ ມອງທີ່ເຮົາໃສ່ແລງວານນີ້ພີ່ນ້ອງເນາະ ມາລຸ້ນມາເບິ່ງນຳກັນພີ່ນ້ອງວ່າຊິໝານຫຼືບໍ່ເນາະ ຊິໄດ້ ອັນນີ້ ໃສ່ມອງວານນີ້ຊິຖືກປາຫຼືບໍ່ເນາະ ດຽວເຮົາໄປຕິດຕາມ ໄປຮັບໄປຊົມ ໄປເບິ່ງນຳກັນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກະກ່ອນຮັບຊົມກະຢ່າລືມກົດຕິດຕາມ ແລ້ວກະກົດໄລກົດແຊ ເພື່ອເປັນກຳລັງໃຈໃຫ້ບ່າວຊີເດີ ແລ້ວກະເພື່ອ ອັນນີ້ ໃຫ້ທີມງານບ່າວຊີເນາະ. ໄປພີ່ນ້ອງ ໄປຮັບໄປຊົມ ໄປເບິ່ງນຳກັນເລີຍພີ່ນ້ອງເນາະ ມາລຸ້ນມາເບິ່ງນຳກັນເດີພີ່ນ້ອງ. ກະຕອນນີ້ກະຊິໄດ້ໄປ ອັນນີ້ ກ່ອນຊິໄດ້ໄປກະຊິໄດ້ໄປ ອັນນີ້ ພົບນ້ອງຊາຍກ່ອນເນາະ ນ້ອງຊາຍບ່າວເລິກກ່ອນ ບໍ່ຮູ້ວ່າລາວຊິຕື່ນແຕ່ນອນຫຼືຍັງເນາະພີ່ນ້ອງເນາະ. ໄປພີ່ນ້ອງ ໄປກັນເລີຍເນາະ ພາບບັນຍາກາດຕອນເຊົ້າພີ່ນ້ອງເອີຍນີ້ ເພາະວ່າຕອນຊິໄດ້ອັນນີ້ໄປຢາມນີ້ ກະອັນນີ້ພີ່ນ້ອງເນາະ ກະມາສອງຄົນກັບນ້ອງຊາຍບ່າວເລິກ ເພາະວ່າຫຼານກະເພິ່ນຍັງນອນຢູ່ ບໍ່ທັນຕື່ນ. ໄປຮັບໄປຊົມໄປເບິ່ງນຳກັນພີ່ນ້ອງວ່າຊິໝານຫຼືບໍ່ເນາະ. ຕາມແຜນ ຕາມແຜນວານນີ້ພີ່ນ້ອງເອີຍເນາະ. ນີ້ແຫຼະເຮືອນລາວເນາະ. ມື້ຄືນກະອັນນີ້ ໄດ້ໄປເຍືອງຫອຍ ພໍໄດ້ກິນຢູ່. ຄັນຝົນບໍ່ຕົກກະຊິໄດ້ຫຼາຍກວ່ານັ້ນ. ເດ້ ມາຮອດແລ້ວເນາະ. ໃສ່ພໍ່ບັກເພັມເດ້. ຍັງ ບໍ່ທັນຕື່ນບໍ່? ໂອ້ຍ ຕື່ນສວຍ ອອກໄປເຍືອງຫອຍມື້ຄືນນີ້. ເຍືອງຫອຍນັ້ນນະ ຕະໝົດ ບໍ່ ມື້ຄືນ ຄັນຝົນບໍ່ຕົກຫັ້ນກະຊິໄດ້ຫຼາຍກວ່ານັ້ນ. ຕື່ນ ຕື່ນ ເອີ ໄປ ໄປ. ເຫັນ ອ້າຍ ພາບບັນຍາກາດຕອນເຊົ້າເນາະພີ່ນ້ອງເອີຍນີ້ ເບິ່ງເອົາເນາະ. ໂອ້ຍ ມື້ຄືນນີ້ນະ ຄັນຝົນບໍ່ຕົກ ອັນນີ້ ຫອຍກະຊິໄດ້ຫຼາຍຢູ່. ຕອນນີ້ກະບ່າວຊີກະຍັງລໍຖ້ານ້ອງຊາຍເນາະ ເພາະວ່າມື້ຄືນກະໄດ້ອັນນີ້ ນອນເຝົ້ານຳກັນຢູ່ເຮືອນບ່າວຊີແຫຼະເນາະ ວ່າຊິໄດ້ໄປອອກ ອັນນີ້ ໄປເຍືອງກົບເຍືອງຂຽດເນາະ ກະເລີຍບໍ່ໄດ້ໄປ ເພາະວ່າຝົນຕົກຈົນວ່າແຈ້ງພີ່ນ້ອງເອີຍເນາະ. ໂອ້ຍ ມາລຸ້ນມາເບິ່ງນຳກັນນີ້ ມອງຈັກບໍ່ເນາະ ເພາະວ່າຝົນຕົກແຕ່ມື້ຄືນນີ້ ຢ້ານນ້ຳຖ້ວມອັນນີ້ ຫ້ວຍກະທາເນາະ. ໄປກັນເລີຍພີ່ນ້ອງເນາະ. ບໍ່ຮູ້ວ່າຊິໝານຫຼືບໍ່ເນາະ ເຮົານີ້ນີ້. ນ້ຳຖ້ວມຫ້ວຍກະທາ ບໍ່ຈັກຊິວ່າແລ້ວ ພໍດີບໍ່ໄດ້ກູ້ມອງແລ້ວເຮົານີ້. ໂອ້ຍ ຕອນເຊົ້ານີ້ເວີຍ ອາກາດໜາວຂະໜາດ. ໂອ້ ພາບບັນຍາກາດຢູ່ຫຼັງບ້ານເນາະ ເພິ່ນມັນງາມຕອນເຊົ້ານີ້ ນີ້ ຢູ່ທົ່ງໄຮ່ທົ່ງນາ. ແມ່ນສັງອີກ ແລ້ວກໍໄປ ໄປ ໄປ. ມື້ຄືນນີ້ວ່າໄປເຍືອງຂຽດເຍືອງກົບ ມື້ຄືນນີ້ກະຖ້າຝົນຕົກເນາະ ຈົນວ່າອັນນີ້ຝົນຢຸດຕົກຈົນວ່າແຈ້ງ ເລີຍບໍ່ໄດ້ໄປຊ້ຳ. ຟ້າມືດຄຶ້ມເລີຍ. ບັນຍາກາດຕອນເຊົ້າພີ່ນ້ອງເນາະ. ຜູ້ໃດ? ຜູ້ໃດ? ສົ່ງຫຍັງອີກ? ກາງເກງໃນ. ບໍ່ເປັນຫຍັງດອກ. ເດ້ເນາະ ຊຸດອັນນີ້ ບ່ອນອັນນີ້ຂ້າງທົ່ງນານີ້ກະມັນເປັນອັນນີ້ຫ້ວຍກະທາເນາະ. ລ້ຽງວັນນີ້ກະຫາອັນນີ້ໝ່ອງຊິໃສ່ໝ້ອງກະຍາກໜ້ອຍໜຶ່ງເນາະ ກໍເລີຍຈົນຄ່ຳນະ. ຄັນຝົນບໍ່ຕົກມື້ຄືນນີ້ ໂອ້ ຊິໄດ້ຫອຍຫຼາຍກວ່ານັ້ນພີ່ນ້ອງເອີຍ. ວ່າຊິໄດ້ເກັບຫຼາຍໆ ແລ້ວກະເນາະ ພໍດີຝົນຕົກນະ ເລີຍໄດ້ພໍໄດ້ກິນຢູ່. ໂອ້ຍ ແຖວນີ້ມັນ ອັນນີ້ເນາະ ແຖວນີ້ມັນມີບໍ່ຫອຍໜ້ານະ? ກໍຄືບໍ່ເຫັນເດ້ນີ້ ນ້ຳມັນຂຸ່ນເດ້. ເຂົ້າສູ່ບັນຍາກາດໜາວແລ້ວເຮົານີ້. ໄປນຳກັນເດີພີ່ນ້ອງເນາະ. ກະຕອນນີ້ບ່າວສີກັບອັນນີ້ນ້ອງຊາຍເລິກເນາະ ກະຊິໄດ້ໄປຢາມມອງເນາະ ຢາມມອງຕອນເຊົ້າພີ່ນ້ອງເນາະ. ບໍ່ຮູ້ວ່າຊິໝານຫຼືບໍ່ພີ່ນ້ອງເອີຍ ໄປນຳກັນເນາະ ໄປຕິດຕາມ ໄປຮັບຊົມ ໄປເບິ່ງນຳກັນເດີ. ພາບບັນຍາກາດຢູ່ຫຼັງບ້ານພີ່ນ້ອງນີ້ ຢູ່ທົ່ງໄຮ່ທົ່ງນາເນາະ. ໂອ້ ນີ້ເນາະ ອັນນີ້ກະເປັນໝູ່ບ້ານພູໂຮມເນາະ. ນີ້ກະໜ້າຈະປະມານນີ້ເນາະ ຢູ່ບ້ານນອກບ້ານນານີ້ແຫຼະພີ່ນ້ອງເນາະ. ນີ້ ບ້ານເຮົາກະຕິດກັບທົ່ງນາເລີຍພີ່ນ້ອງເນາະ. ໃກ້ຊິຮອດແລ້ວພີ່ນ້ອງ. ນີ້ ເຮົາໃສ່ໝ່ອງມັນນີ້ກະ ນີ້ໝ່ອງນີ້ນີ້ແຫຼະ ໝ່ອງອັນນີ້ ນີ້ກໍໄມ້ເນາະ ໄມ້ໄຟນີ້. ກະບ່າວສີກະຊິໄດ້ອັນນີ້ ຫາກະໄດ້ລອງໃສ່ເທື່ອຄັ້ງແລກນີ້ເນາະ ລອງໃສ່ ບໍ່ຮູ້ວ່າຊິໝານຫຼືບໍ່ນີ້ນະ. ປາມັນຂຶ້ນແຕ່ຫ້ວຍເຕວ ແຕ່ອັນນີ້ ແຕ່ເຊມັນຂຶ້ນແຕ່ດົນແລ້ວເນາະ ປະມານ 2-3 ມື້ແລ້ວເນາະ ປາມັນຂຶ້ນ. ຂະຫຍັນມັນຂຶ້ນໄກແລ້ວ ຮອດອັນນີ້ມັນຂຶ້ນຮອດຫ້ວຍກະທາສອງພຸ້ນແຫຼະ. ບ່າວສີກະບໍ່ທັນ ບໍ່ໄດ້ ອັນນີ້ບໍ່ທັນລັດ ບໍ່ໄດ້ລັດຄືອັນນີ້ເນາະ ຄືເຂົາເຈົ້າເຂົາລັດຢູ່ຫ້ວຍເຕວ ເຂົາໄດ້ຢູ່. ມາເບິ່ງນຳກັນເນາະ ນ້ຳກະທາມັນຊິໃຫຍ່ສ່ຳໃດນະ ສ່ຳເກົ່າບໍ່? ໃກ້ຊິຮອດແລ້ວພີ່ນ້ອງນີ້ ມາເບິ່ງມາລຸ້ນນຳກັນເດີ. ໂອ້ ໃສ່ ເຫັນແນ່ເນາະ ສ່ຳເກົ່າວ່າຫັ້ນ ສ່ຳເກົ່າຢູ່. ໂອ້ໂຫ ໃຜເຮັດນະ? ປາໂທ້ ຂີ້ເຫີຂະໜາດເນາະ. ໂອ້ ຂະໜາດເນາະ. ນີ້ພີ່ນ້ອງ ອຸ້ຍ ແຄ່ແນ່ເນາະ. ຫຼັງ ໂອ້ຍ ບຶກຫຼັງ ມັນກະຊິເຫີ ຫ້ອຍອີສັງອັນ ໂອ້ຍເນາະ ເຫີນີ້ເອີຍ ເອົ້າ ຄືມັນເປັນແນວນີ້ເນາະ ມານຢູ່ບໍ່ເຮົານີ້? ພຸ້ນນະ ໄປ ກູ້ ກູ້. ເປີດເລີຍ. ໂອ້ໂຫ ມານຢູ່ບໍ່ເຮົານີ້ ຄືບໍ່ເຫັນປາເປີ? ປະມານແລ້ວເຮົານີ້. ເປີດແຕ່ ປຶງດີ ໂອ້ຍ ຕະຊົງເດ້. ຕາຍແລ້ວ. ວ້າຍ. ເຍືອກນະ. ໂຕໜຶ່ງສອງໂຕກໍເອົານະ ມັນບໍ່ເຫັນຈັກໂຕ. ເອີຍ ຢາກກິນຂາວເວີຍ ຢ້ານກັນເວີຍ. ເອີຍ ໂຕປາໃສ່ ບໍ່ມີຊ້ຳເນາະ ໄປເຊີ ເອີຍ ໂຕປາ ໂອ້ຍ ພຸ້ນແຮງຮ້າຍແລ້ວ ຢູ່ພຸ້ນເນາະ ນ້ຳບົກນະ. ເອີ ໃສ່ ເອົາຂຶ້ນເບິ່ງ ນີ້ຄັບ ພັງໆ ພັງໆ. ໂອ້ຍ ໝານຄັກ ໄປ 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 ຂຶ້ນໂຄກນະ. ໂອ້ຍ ໂອ້ຍ ໝານຄັກພີ່ນ້ອງ ໂອ້ຍ ບໍ່ຖືກປະໂຕະຊ້ຳ. ດຶງໄປເລີຍ ດຶງໄປເລີຍ. ອຸ້ຍ ນີ້ເບິ່ງເອົາ ອັນນີ້ບໍ່ຖືກພໍໂຕະເດີນີ້ເດີ. ເອີຍ ມື້ນີ້ບໍ່ໝານ ມື້ນີ້ນີ້ ມື້ໜ້າມັນຕ້ອງໝານ. ນີ້ ດັງນີ້ບໍ່ໝານພີ່ນ້ອງເອີຍເນາະ. ເອີຍ ໄປ ຊິໄດ້ໄປຢາມ ຍັງອີກດັງໜຶ່ງ. ຄັນບໍ່ໝານເລີຍກະຊິໄດ້ຢຸດ ກະຊິໄດ້ອັນນີ້ເຊົາເນາະ ຊິບໍ່ໄດ້ໃສ່ມອງແລ້ວ. ໂອ້ຍ ຍອດລິ້ນໄມ້ເນາະ. ຄິດວ່ານ້ຳອັນນີ້ເດ້ ນ້ຳໃຫຍ່ກວ່ານີ້ ກວ່າວັນນີ້ເນາະ ທີ່ແທ້ມັນບົກ ມັນອັນນີ້ນ້ອຍລົງ ນ້ອຍລົງ. ໄປ ຊິໄດ້ໄປຢາມອີກ. ເອີຍ ບໍ່ໝານພີ່ນ້ອງເອີຍເນາະ. ມື້ນີ້ບ່າວຊີພາພີ່ພານ້ອງເນາະ ໄປຮັບໄປຊົມມາຢາມມອງ ທີ່ແທ້ກໍບໍ່ໝານນີ້ ສຸດທ້າຍກໍບໍ່ໝານເນາະພີ່ນ້ອງເອີຍ. ມາເບິ່ງອັນນີ້ ມາເບິ່ງມອງຍັງດັງໜຶ່ງເນາະ ຊິໝານຫຼືບໍ່ນີ້. ເອີ ນ້ຳກຳລັງອັນນີ້ ກຳລັງໄຫຼໃໝ່ໆເນາະ. ສາມສີ່ມື້ກ່ອນນະ ອັນນີ້ນ້ຳມັນໄຫຼນະ ປາມັນຂຶ້ນເບິດເລີຍ. ເອີ ຄືເດ້ເນາະ ແນວນີ້ເນາະ ຄັນເຮົາຫາເຫັນອີ່ຫຼີເດ້ເນາະ. ເອົາແຫຼະ ເປັນຈັ່ງໃດອີກ? ປີກ ຍັງບໍ່? ຍັງ. ເຮີ້ຍ ບໍ່ແມ່ນ. ໂອ້ຍເນາະ ມັນເກາະນີ້. ຢ່າບອກໄດ້ວ່າຂ້ອຍລົງອາບນ້ຳ ມັນຊິອັນນີ້ໄປຕາມຫ້ວຍນີ້ເລີຍນີ້ ພໍດີມອງເຮົາເລະເລີຍໄດ໋ນີ້.